ໂອ້ ສ່ຳນີ້ຖືວ່າໂອເຄຢູ່ພີ່ນ້ອງເອີຍເນາະ. ໂອ້ຍ ມາແຕ່ໃສ? ມາແຕ່ຊື້ກະປູ. ໂອ້ ຊື້ກະປູພີ່ນ້ອງເອີຍ. ໂດຍ ອໍ ມາຕອກອັນຫັ້ນບໍ່? ຕອກ ແມ່ນ ອັນ ຍັງມີເສືອຢູ່ເນາະ ເກມອັນນີ້ກໍໄດ້. ນີ້ຕົກແລ້ວ ນີ້ລົງແລ້ວ ລົງແລ້ວ. ໂອ້ ອຸ້ຍ ເອົາອີກ ຂຶ້ນອີກ ບີບອີກ ບີບອີກ. ລາວກໍຫົວເດ້ພີ່ນ້ອງ. ອ້າຍເພິ່ນກໍບໍ່ກິນແລ້ວນີ້ ນ້ອງເພິ່ນປ້ອນແລ້ວ. ມັນບໍ່ກິນຊ້ຳ ມັນບໍ່ແຊບບໍ່? ກິນລູກ. ຍັງເຫຼືອກໍໜຶ່ງເນາະພີ່ນ້ອງ. ເຮັດໄປແລ້ວສອງກໍພີ່ນ້ອງເອີຍເນາະ. ນີ້ ກໍຍັງເຫຼືອຢູ່ສົ້ນດຽວພີ່ນ້ອງເນາະ ສົ້ນທັງອັນພຸ້ນແຫຼະ ທັງລຸ່ມພຸ້ນແຫຼະ. ອ້າວ ເພິ່ນເປີດພາບມາບັດນີ້ ປາດໂທ້ ເປັນຫຍັງເດ້ ປຶ້ງໆປັງໆ. ສະບາຍດີເດີ ເດີ. ສະບາຍດີ. ໂອ້ ຜ້າທ້ອງລອງ ສຽວຜ້າ ສຽວຜ້າ. ເອົ້າ ຄືເອົາຜ້າຕອກເອື້ອຍ? ຄອນຕີຈັກຢູ່ໃສ? ອໍ ບໍ່ເຫັນຄອນຕີບໍ່? ອໍ ໂທຫາມັນຕິ ຕິດເບີໄວ້ຢູ່ບໍ່? ເອົາ ສະບາຍດີພີ່ນ້ອງເດີ ຕອນເຊົ້າພີ່ນ້ອງເນາະ ເຂົ້າມາຫາທາງເອື້ອຍທາງອ້າຍເພິ່ນວ່າຊັ້ນຊະ ມາຕິດຊີວິດເພິ່ນພີ່ນ້ອງເນາະ ກໍຄືແບບມາອັບເດດເລື້ອຍໆຫັ້ນແຫຼະ. ຢາກມາລຸ້ນອັນທາງອ້າຍເພິ່ນແຫຼະ ໄປຍາມມອງເພິ່ນເນາະ ຈັກຊິໄດ້ຫຼືບໍ່. ເປັນໃດເອື້ອຍ ເພິ່ນມາແລ້ວບໍ່? ມາແລ້ວ. ເພິ່ນໄດ້ບໍ່ມື້ນີ້? ໄດ້ສີ່ຕົວຫັ້ນເດ້. ໂອ້ ດຽວໆ ໄປເບິ່ງກ່ອນພີ່ນ້ອງເອີຍ ໄປເບິ່ງກ່ອນ ໄປເບິ່ງກ່ອນ. ໂອ້ ສ່ຳນີ້ຖືວ່າໂອເຄຢູ່ພີ່ນ້ອງເອີຍເນາະ. ຈັກປາຫຍັງເນາະ ອັນນີ້ບໍ່ຈັກຊື່ເລີຍ. ຈັກປາອີ່ຫຍັງ ບໍ່ເຄີຍເຫັນອີກພີ່ນ້ອງເອີຍ ພີ່ນະ. ຜູ້ໃດຮູ້ FC ຮູ້ ເມັ້ນມາບອກເດີພີ່ນ້ອງ ຈັກປາອີ່ຫຍັງບໍ່ຮູ້ແລ້ວກັນ. ຫາກໍເຄີຍເຫັນບໍ່ນ້ອຍກໍໄດ້ ປາແຖວເຊເນາະ ມັນລົດຫຼາຍຊະນິດ ບໍ່ຄືປາແຖວບ້ານເຮົາພີ່ນ້ອງເອີຍ. ມີປານິນ ປາປາກ ປາອັນ ປາກົດ ປາເກັດໄປນັ້ນແຫຼະ ວ່າຊັ້ນແຫຼະພີ່ນ້ອງເອີຍ. ອໍ ເຮັດບ່ອນຫ້ອຍຈອກບໍ່? ເຮັດບ່ອນຫ້ອຍຈອກວ່າຊັ້ນຊະເນາະ. ເວລາອັນເອົາຈັ່ງບໍ່ຕົກ ເວລາລົມພັດຈັ່ງບໍ່ຕົກລົງພີ່ນ້ອງເອີຍ. ຊ່ວຍເຂົ້າບໍ່? ໂດຍ. ອໍ ຊ່ວຍເຂົ້າພີ່ນ້ອງ. ນີ້ໝາກກະທຸນພີ່ນ້ອງເອີຍເນາະ. ພີ່ນ້ອງເຮົາເອີ້ນທາງນັ້ນວ່າໜັງສະຕິກເພິ່ນວ່າ ຢາງສະຕິກ. ຢາງສະຕິກ ໜັງສະຕິກວ່າຊັ້ນ. ບ້ານບ່າວນ້ອຍເອີ້ນໝາກກະທຸນ ໝາກກະທຸນເອົາໄວ້ຍິງອັນກະປ້ອມ ຍິງອັນ ຍິງປາ ຍິງແປ ຍິງຫຍັງກໍໄດ້ພີ່ນ້ອງເນາະ. ເດັກໆຕື່ນໄປແລ້ວເນາະ. ອໍ ໄປກັບພໍ່. ໂອ້ ໄປກັບພໍ່ເບິດ. ສ່ວນຫຼາຍຢາກຕິດທາງພໍ່ກັບທາງອາເບີຍເພິ່ນເນາະພີ່ນ້ອງ. ອັນນ່າ ພໍ່ລ້ຽງນະ ນ້ອງອາເບີຍກໍໄດ້ ພໍ່ລ້ຽງ. ຊິເຮັດໃດກິນມື້ນີ້ປາ? ກະວ່າ ຊິປົ່ນ. ປົ່ນບໍ່ມື້ນີ້? ປ່ຽນເມນູເນາະ. ໂດຍ. ກິນກັບຫຍັງເດ້? ມີດອກກະຈຽວໃຄນີ້ເນາະ ແຖວຕະຫຼາດ. ເຈົ້າກາຍ ຈະໄປເຫັນຢູ່ບໍ່ດອກກະຈຽວ ຫຼືວ່າເບິດຍາມແລ້ວບໍ່ເນາະ? ບໍ່ຄ່ອຍເຫັນເນາະ. ບໍ່ຄ່ອຍເຫັນເນາະ. ໂດຍ. ອັນນີ້ຜັກຕິ້ວພີ່ນ້ອງເອີຍ ໄວ້ແກງໃສ່ປາເຂົາ ໄວ້ແກງໄດ້ຫຼາຍຢ່າງຫັ້ນແຫຼະ. ໂອ້ ໂຕພີ່ນ້ອງ ມາແລ້ວ ມາແລ້ວ ພຸ້ນ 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 ເພິ່ນຍ່າງໄປຕະຫຼາດເນາະພີ່ນ້ອງເນາະ. ເພິ່ນຈະໄປຊື້ພຽງເດ້ອັນນັ້ນເນາະ. ລໍເພິ່ນຢູ່ນີ້ແຫຼະພີ່ນ້ອງເອີຍ ມາລັດເພິ່ນເນາະ. ໂອ້ ຜູ້ ທາງລູກລາວມາແລ້ວພີ່ນ້ອງເອີຍເນາະ. ໂຕ ສະບາຍດີ ສະບາຍດີ. ສະບາຍດີ. ໂດຍ ມາແຕ່ໃສ? ມາແຕ່ຊື້ກະປູ. ໂອ້ ຊື້ກະປູພີ່ນ້ອງເອີຍ. ໂດຍ. ອໍ ມາຕອກອັນຫັ້ນບໍ່? ຕອກ ແມ່ນ ອັນຕາໜ່າງຫັ້ນບໍ່? ໂດຍ. ໂອ້ ໂອເຄ ໂອເຄ ໄປ ເຂົ້າໄປ. ອໍ ໂຕ ພີ່ນ້ອງເນາະ. ໂອ້ ມາແລ້ວ ມາແລ້ວພີ່ນ້ອງເອີຍ ໄດ້ຂະໜົມມາພ້ອມວ່າຊັ້ນຊະ. ເອົາ ຊື້ຕະປູມາແກງ. ໂດຍ. ເອົາ ມື້ວານນີ້ກໍຊື້ບໍ່ແມ່ນບໍ່? ບໍ່. ເອົາ ສະບາຍດີຄົນນ້ອຍ ສະບາຍດີ ສະບາຍດີຫຳ ສະບາຍດີອາດິວ. ສະບາຍດີ ສະບາຍດີ. ເອົາ ນ້ອງ ນ້ອງ ສະບາຍດີ ນ້ອງ ສະບາຍດີ ສະບາຍດີ ສະບາຍດີກ່ອນ. ສະບາຍດີ ສະບາຍດີຕອນເຊົ້າພີ່ນ້ອງເອີຍ. ໂອ້ ເອົາ ບີບປັນກັນ ບີບປັນກັນ ຄົນລະເຄິ່ງ ຄົນລະເຄິ່ງ. ເອົາ ອາດິວໄດ້ອັນນີ້ແຫຼະເດ້ ນ້ອງບໍ່ໄດ້ຫຍັງ. ໄດ້ພຽງໂທລະສັບບໍ່ນີ້? ອໍ ໄດ້ໂທລະສັບແລ້ວ. ຫຼິ້ນດູ ຫຼິ້ນແນວໃດໂທລະສັບນະ? ຫຼິ້ນ ເອົາ ຫຼິ້ນ ຫຼິ້ນ ຫຼິ້ນເບິ່ງ ຫຼິ້ນ ເອົາ ຫຼິ້ນ ເອົາ ຫຼິ້ນເບິ່ງ ຫຼິ້ນເບິ່ງ ເປັນແນວໃດໂທລະສັບ. ບີບ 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 ບີບບ່ວງໃຫ້ມັນຕົກໃສ່ນີ້ ບີບບ່ວງໃຫ້ມັນຕົກ ມັນໃສ່ ເດໆ ຕົກແລ້ວ ລົງແລ້ວ ລົງແລ້ວ ລົງແລ້ວ. ພີ່ນ້ອງເພິ່ນຫຼິ້ນເກມ. ປິດຕົວນີ້. ຍັງມີເສີຍຢູ່ເນາະ ເກມອັນນີ້ກໍໄດ້. ນີ້ລົງແລ້ວ. ນີ້ລົງແລ້ວ ລົງແລ້ວ. ໂອ້ ອຸ້ຍ. ເອົາອີກຂຶ້ນອີກ ບີບອີກ ບີບອີກ. ລາວກໍຫົວເດ້ພີ່ນ້ອງ. ແຕ່ກີ້ຕອນຍັງນ້ອຍກໍເຄີຍຫຼິ້ນຢູ່ພີ່ນ້ອງ ເກມນີ້ກໍໄດ້. ຖ້າມັນຍັງມີເສີຍຢູ່ເນາະ ຄູ່ມື້ນີ້. ນີ້ 5,000 ໄດ້ນີ້. 5,000 ເນາະ. ແມ່ນ. ອໍ ຖືວ່າຍັງດີ ຍັງຖືຢູ່ 5,000 ຍັງດີວ່າ 5,000 ບາດ 10,000 ຢູ່ບະ. 10 20 ຫົວອັນຕະລາຍເດ້. ອັນຍັງຊື້ຂະໜົມສອງຖົງ ຈັກຢູ່ໃສໄປຖິ້ມຖົງໜຶ່ງ. ໂອ້ ບໍ່ເຫັນຖົງໜຶ່ງເນາະ. ແມ່ນ. ເອີ ໄປຫຼີເຈໄດ້ເດ້. ໂທຫາມັນ ຂະໜົມນະ. ຊິໃສ່ຂະໜົມຫຼຸດຈາກມືແລ້ວຫວາ. ຊິແມ່ນແລ້ວຫວາ. ອ້າຍເພິ່ນກໍບໍ່ກິນແລ້ວນີ້ ນ້ອງເພິ່ນປ້ອນແລ້ວ. ມັນບໍ່ກິນຊ້ຳ ມັນບໍ່ແຊບບໍ່? ກິນລູກ. ຢ່າແຫຼະ ສົງໄສເພິ່ນບໍ່ມັກ ທາງອ້າຍເພິ່ນບໍ່ມັກຂະໜົມ. ນ້ອງກໍພະຍາຍາມປ້ອນຢູ່ ນ້ອງປ້ອນອ້າຍ ນີ້ ອ້າຍບໍ່ກິນ ສົງໄສຊິບໍ່ແຊບ ເພິ່ນບໍ່ຖືກໃຈເພິ່ນ. ໂອ້ ອ້າຍແກ້ວໄປຢາມມອງມາແຕ່ເຊົ້າພຸ້ນບໍ່? ເຈົ້າໄປແຕ່ເຊົ້າພຸ້ນບໍ່? ໂດຍ ມື້ນີ້ໄດ້ສີ່ໂຕ. ມື້ນີ້ສີ່ໂຕເນາະ. ໄດ້ລະຕອນເຊົ້າ. ໂອ້ຍ ກໍໄຄກວ່າມື້ທຳອິດແລ້ວ. ແມ່ນ. ເອີ ມື້ທຳອິດເອົາໂຕຊ່ຳນີ້ມືນີ້ ກິນກໍບໍ່ເບິດ. ອັນນີ້ຍັງວ່າໂອເຄຢູ່ເດ້. ເມື່ອວານນີ້ໄດ້ຫຼາຍ. ວານນີ້ໄດ້ຫຼາຍເນາະ. ວານນີ້ໄດ້ 10 ໂຕ. ປາ ໄດ້ 10 ກວ່າໂຕເມື່ອວານນີ້ 10 ກວ່າໂຕ. ຄັກໆໆ. ເອົາ ຢ່າມັນ ມື້ໃດໄດ້ສ່ຳໃດກໍເອົາສ່ຳນັ້ນແຫຼະພີ່ນ້ອງເນາະ. ໂດຍ. ອ່ະເນາະພີ່ນ້ອງ ກໍຕາໜ່າງຍັງເຫຼືອກໍໜຶ່ງເນາະພີ່ນ້ອງ. ເຮັດໄປແລ້ວສອງກໍພີ່ນ້ອງເອີຍເນາະ. ກໍຍັງເຫຼືອຢູ່ສົ້ນດຽວພີ່ນ້ອງເນາະ ສົ້ນທັງອັນພຸ້ນແຫຼະ ທັງລຸ່ມພຸ້ນແຫຼະເນາະ. ນີ້ເດ້ພີ່ນ້ອງເອີຍ ທັງໜ້າ ທັງຂ້າງ ແລ້ວເປັນທີ່ຮຽບຮ້ອຍ. ບາດນີ້ກະໃຫ້ທາງອ້າຍແກ້ວເພິ່ນກິນເຂົ້າກິນນ້ຳກ່ອນເນາະພີ່ນ້ອງ ແລ້ວກະມາເຮັດຕໍ່ພີ່ນ້ອງເອີຍເນາະ. ນີ້ແຫຼະ ກະຊິເຫຼືອຢູ່ດອກເນາະພີ່ນ້ອງ ເຫຼືອຢູ່ທາງປາຍມັນເຫຼືອປະມານ 2-3 ແມັດ ແລ້ວກະຊິເຫຼືອກໍໄດ້ເນາະ. ເພາະວ່າຢູ່ນີ້ກໍໃກ້ຊິຫຸ້ມໄປແລ້ວເດ້ພຸ້ນ ປະມານເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ປະມານ 6-7 ແມັດເນາະພີ່ນ້ອງ. ກໍຍັງເຫຼືອຢູ່ປະມານ 4-5 ແມັດ ປະມານນີ້ເນາະ. ອ່ະ ມາເບິ່ງນ້ຳສ້າງຕໍ່ພີ່ນ້ອງເນາະ ວ່າຕອນນີ້ມັນຊິມ່ອນແລ້ວບໍ່ ຫຼືວ່າຈັ່ງໃດເນາະ ມັນໃສແຮງແລ້ວບໍ່? ໂອ້ ດຽວໆ ເອົານ້ຳບໍ່ຂຶ້ນບໍ່ວະ? ດຽວຂຶ້ນມາ ຂຶ້ນມາ. ໂອ້ ນ້ຳສ້າງ ກອກນີ້ໃສໄວເນາະພີ່ນ້ອງເນາະ. ທາງອ້າຍແກ້ວເພິ່ນສູບ ຄືວ່າແປັບດຽວໄດ້ໃຊ້. ປົກກະຕິນີ້ມັນຈະດົນເນາະພີ່ນ້ອງ ເພາະວ່າບ່າວນ້ອຍເຄີຍສູບຢູ່ນາເນາະພີ່ນ້ອງ. ຕອນເພິ່ນພຸນໃໝ່ໆນະ ບ່າວນ້ອຍສູບ ປາດໂທ້ ມື້ໜຶ່ງເບິດມື້ເລີຍພີ່ນ້ອງເນາະ. ມື້ທີສອງຈັ່ງໃສ ຖືກບ່ອນຂຸ່ນກໍຂຸ່ນ ບ່ອນໃສໄວກໍໄວເນາະພີ່ນ້ອງເນາະ. ນ້ຳສ້າງນີ້ ນ້ຳບາດານ. ຖ້າມັນມີໄດຍັງວ່າບໍ່ຢາກສູບພີ່ນ້ອງເນາະ ປ່ອຍອອກມັນໃສເອງເລີຍ. ນີ້ແຫຼະພີ່ນ້ອງເອີຍເນາະ ກໍເສັດສິ້ນເປັນທີ່ຮຽບຮ້ອຍເນາະ. ຖ້າວ່າບໍ່ຫຼາຍວຽກນີ້ແຮງຊິແລ້ວໄວພີ່ນ້ອງ ເຮັດຕາໜ່າງນີ້ເນາະ. ເພາະວ່າເຮັດຫຼາຍວຽກພີ່ນ້ອງ ທາງອ້າຍແກ້ວລາວກໍໄດ້ເນາະ ແລ່ນຊ້າຍແລ່ນຂວາ ບໍ່ຈັກແລ່ນໄປຫາກິນແດ່ກໍປານນັ້ນພີ່ນ້ອງເອີຍເນາະ. ກໍບໍ່ຕິເພິ່ນພີ່ນ້ອງເນາະ ກໍໃຫ້ເພິ່ນພັກຜ່ອນນຳແດ່ພີ່ນ້ອງເນາະ. ຢ້ານເປັນໄຂ້ເປັນໜາວພີ່ນ້ອງເອີຍ ແຮງກະເຕັກ ຖ້າວ່າເປັນໄຂ້ເປັນໜາວເນາະ. ຢ້ານ ບ່າວນ້ອຍຄິດວ່າເຮັດໄປທີລະໜ້ອຍ ມື້ລະໜ້ອຍກ່ອນເນາະ. ຂະໜາດເຮັດມື້ລະໜ້ອຍນີ້ກໍຍັງວ່າແລ້ວໄວເຕີບ ມື້ດຽວລະກາງພີ່ນ້ອງເນາະ. ຕາໜ່າງກໍໄດ້ ກາງບາດດຽວ ປຸ້ ເກືອບແລ້ວເລີຍ. ມື້ວານນີ້ກໍເຮັດໄປເຮັດຕອນຝົນອີກ ບາດນີ້ ເອົ້າ ລົດກັ້ນໃຈ ຢ້ານເພິ່ນເປັນໄຂ້. ບ່າວນ້ອຍກໍບໍ່ໄດ້ບອກ ບໍ່ໄດ້ຄຸມເພິ່ນດອກພີ່ນ້ອງເນາະ ເພິ່ນເຮັດເອງເພິ່ນ. ເຂົ້າມາບາດນີ້ ເອົ້າ ແລ້ວເລີຍ ຄິດວ່າຝົນຕົກເພິ່ນຊິບໍ່ເຮັດພີ່ນ້ອງເນາະ ມື້ວານນີ້. ບໍ່ແລ້ວ ເພາະວ່າເຮັດກັບເມຍຂະມຸກຂະມຸມ ເອົ້າ ຕາຍແລ້ວ ຕາຍແລ້ວ ກັ້ນໃຈຢ້ານເພິ່ນເປັນໄຂ້ເນາະພີ່ນ້ອງເນາະ ເພາະວ່າເພິ່ນກໍເຄີຍເປັນໄຂ້. ຫຼັກຮົ້ວກໍໄດ້ເລື່ອງຢູ່ເນາະພີ່ນ້ອງເນາະ ສະຫຼັບກັນໄປ ຫຼັກງາມຫຼັກບໍ່ງາມຫັ້ນແຫຼະ. ກໍຖືວ່າສ່ຳນີ້ກໍໂອເຄແຫຼະ ຫາແຖວນີ້ ແຖວນີ້ໄມ້ແກ່ນກໍຫຼາຍເນາະ. ນີ້ຄືຕົວຢ່າງຕົວນີ້ ໂອ້ ແກ່ນຄັກເລີຍ ໄມ້ຈິກ ຄືຊິໄດ້ຫຼາຍປີເຕີບຢູ່ດອກພີ່ນ້ອງເອີຍເນາະ. ສາມຊິໄດ້ປ່ຽນກໍບໍ່ແມ່ນງ່າຍພີ່ນ້ອງເອີຍ. ໄມ້ອັນນີ້ກໍເປັນໄມ້ທາງບ່າວພອນເພິ່ນເນາະພີ່ນ້ອງ. ມື້ວານນີ້ເອົາມາ ທາງອັນເພິ່ນໄດ້ສັ່ງມາ ທາງບ່າວພອນເພິ່ນສັ່ງໄມ້ຄາງໄມ້ຕົງເນາະພີ່ນ້ອງ. ໄມ້ພຽງກໍເພິ່ນເອີ້ນ ໄມ້ຂາວໄມ້ແຂ້ວກໍບໍ່ຮູ້ກັນ. ນີ້ເປັນເສົາ ເສົາແຖວນີ້ກໍໄດ້ເລື່ອງຢູ່ເນາະພີ່ນ້ອງ. ແຖວເໜືອນີ້ ໄມ້ຢາກຫາຍາກເນາະພີ່ນ້ອງ. ແຖວເຊໂປນຂຶ້ນເຮັດໄມ້ບ້ານແຖວນັ້ນ ມັນຈະໄມ້ຈາກເບົາເນາະພີ່ນ້ອງເນາະ. ເຂດແຖວນີ້ ບ່າວນ້ອຍຄິດວ່າໄມ້ແກ່ນຊິຫຼາຍເນາະພີ່ນ້ອງ ມັນຊິເປັນໄມ້ຈິກ ໄມ້ເຊືອກ ໄມ້ຕ່າງໆ ໄມ້ແດງ ແຖວນີ້ຫຼາຍເນາະພີ່ນ້ອງເນາະ. ໄມ້ແຖວເຊໂປນຢາກເບິດແລ້ວພີ່ນ້ອງເນາະ ສ່ວນຫຼາຍມັນຈະເປັນອັນໄມ້ ຈັກໄມ້ຫຍັງ ໄມ້ເບົາໆນະ ບ່າວນ້ອຍກໍລືມຊື່ແລ້ວ. ທາງເຊໂປນເຂົາດຸດເຮັດເປັນສວນວິກເບິດແລ້ວພີ່ນ້ອງເອີຍເນາະ ສວນວິກທາງຈີນເນາະພີ່ນ້ອງເນາະ ທາງອັນບໍລິສັດຈີນເພິ່ນເຮັດປູກວິກ ກົກວິກ ກໍເລີຍວ່າດຸດເບິດແລ້ວພີ່ນ້ອງເອີຍ. ຊຸມື້ນີ້ເນາະ ກໍບໍ່ຍັງເຫຼືອແລ້ວ ຍັງກໍເລັກໆນ້ອຍໆພີ່ນ້ອງເນາະ. ມັນກໍຢາກຍາກແລ້ວທາງແຖວເຊໂປນເນາະ ກໍມີແຕ່ຊື້ໄມ້ສຳເລັດຮູບຫັ້ນແຫຼະ. ແຖວນີ້ແບບໄມ້ເລື່ອຍສົດເລີຍຄັກ ເອົາມາແຕ່ປ່າເລີຍເນາະພີ່ນ້ອງເນາະ. ກໍອາດຊິແໜ້ນຊິດີຄືກັນເນາະພີ່ນ້ອງເນາະ. ທາງພຸ້ນກໍໄມ້ແບບໄມ້ແປກໆ ເນື້ອແກ່ນກໍມີຢູ່ພີ່ນ້ອງເນາະ ແຕ່ວ່າມັນຢາກເບິດແລ້ວ. ທາງເທິງກໍມີກໍບໍ່ຫຼາຍ ແຕ່ວ່າຕ້ອງເອົາຊ່າງມາຢູ່ພູເນາະພີ່ນ້ອງຈັ່ງໄດ້ ຖ້າວ່າເຂດໃກ້ນະບໍ່ມີ ຕ້ອງໄດ້ຊ່າງມາໄກໆພີ່ນ້ອງເນາະ. ຊື້ກໍໃນໂຮງງານເພິ່ນຊື້ມາຕໍ່ເລີຍວ່າຊັ້ນຊະເນາະພີ່ນ້ອງເນາະ. ກໍຊິມີໄມ້ແກ່ນຫຼາຍຄືກັນແຖວເຊໂປນ ກໍເທົ່າແຕ່ວ່າເຂດໃກ້ໆນະບໍ່ມີແລ້ວເນາະ ຕ້ອງໄປຊື້ບ່ອນໃຫຍ່ມັນພີ່ນ້ອງເນາະ ບ່ອນສາຂາໃຫຍ່ທີ່ເພິ່ນແກ່ລົງມາແຕ່ພູພຸ້ນແຫຼະເນາະ. ອ່ະ ມີແຕ່ວ່າກິນເຂົ້າກິນນ້ຳແລ້ວຈັ່ງກາງເນາະ ອ້າຍແກ້ວເນາະ. ໂດຍ ເຫຼືອກໍສຸດທ້າຍພີ່ນ້ອງເອີຍ ສຸດທ້າຍ ຈັກຊິເຫຼືອສ່ຳໃດກໍປະໄວ້ ຖ້າວ່າມັນມີບ່ອນອ້ອມກໍອ້ອມ ມັນເຫຼືອເຄິ່ງໜຶ່ງເນາະ ມີແນວຈຳເປັນ ໄວ້ໃສ່ຝັ່ງນີ້ກໍໄດ້. ອໍ ປະຕູເຮົາ ແມ່ນໆ ຖ້າວ່າມັນເຫຼືອປະຕູກໍໃສ່ໄວ້ໃສ່ປະຕູ. ໂດຍ ອາດຊິພໍດີດອກປະຕູນີ້ເບິ່ງ ແມ່ນ ຄິດວ່າ ເຫຼືອຢູ່ແລ້ວ ເຫຼືອຢູ່ແລ້ວເນາະ. ໂດຍ ເບິ່ງມື້ວານນີ້ ກໍໜຶ່ງຮອດພີ້ແລ້ວ ກໍໜຶ່ງບໍ່? ແມ່ນ ອໍ ປະຕູພີ້ເນາະ ຮອດພີ້. ອັນນັ້ນອີກກໍໜຶ່ງກໍ ອໍ ໂອ້ຍ ເຫຼືອໆ ພໍດີ ພໍດີ ເຫຼືອ ເຫຼືອມາໃສ່ປະຕູເລີຍ ອ້າຍແກ້ວເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ບໍ່ຮອດ. ໂອ້ຍ ເຫຼືອຢູ່ດອກ ເຫຼືອປະຕູພໍດີເລີຍ ພໍດີກັບປະຕູ. ບໍ່ແມ່ນວ່າເຫຼືອນະ ພໍດີ ພໍດີ ແຕ່ເຮົາໄວ້ໃສ່ປະຕູ. ແມ່ນ ພໍດີກັບປະຕູເລີຍ ເອີ ໂດຍ ຈັ່ງຊັ້ນແຫຼະ ຈັ່ງບໍ່ຍາກ. ອໍ ວັນນັ້ນກໍສັ່ງມາແບບພໍດີເປະເລີຍພີ່ນ້ອງເອີຍ. ໂດຍ ມີແຕ່ຖ້າກິນເຂົ້າກິນນ້ຳຈັ່ງວ່າກັນໃໝ່ເນາະ. ໂດຍ ມີແຕ່ລະຄົວນີ້ບໍ່ເຫຼືອບໍ່ເກີນເນາະ. ໂດຍ ພໍດີອີກ ອັນນີ້ກໍເອົ້າ ພໍດີ ໂອ້ ຄິດໄລ່ກໍເປະໆເລີຍພີ່ນ້ອງເອີຍເນາະ. ໂດຍ ເອີ ບໍ່ເຫຼືອບໍ່ນັ້ນອີກ ບ່າວນ້ອຍຄິດວ່າມັນຊິເຫຼືອໄດ໋ ສັ່ງມາບໍ່ເຫຼືອເສີຍ. ແຕ່ວິດວ່າໄລ່ 24 ໂດຍ ມາໄລ່ 24 ຕື່ມໃຫ້ມັນເປັນເລກ 25 ຊະວ່າ. ໂດຍ ກໍເລີຍມາເປະເລີຍອີກພີ່ນ້ອງເອີຍ. ພໍດີແຫຼະ 25 ຕາໜ້າກໍອາດຊິເຫຼືອໄວ້ພໍດີໃສ່ຕົງນີ້. ແມ່ນໆ ປະຕູ ພໍດີໃສ່ປະຕູ. ໂດຍ ມື້ນີ້ເພິ່ນກໍເຮັດເມນູປາພີ່ນ້ອງ ຈັກເພິ່ນເຮັດແນວໃດປາກໍໄດ້. ບໍ່ ເຈົ້າມັກເຮັດແບບໃດສະປາອັນນີ້? ເຂົາອີ່ຫຍັງ ເຂົາແກງບໍ່? ແກງບໍ່ ຫຼືວ່າຈັ່ງໃດ? ໂດຍ ແກງ. ຈັກປາຫຍັງ ເຈົ້າຮູ້ຈັກປາເປັນຫຍັງນີ້? ຈັກປາຫຍັງ ຂ້ອຍກໍບໍ່ຮູ້ຄືກັນ. ບໍ່ຮູ້ກັນເນາະ ເຈົ້າກໍເນາະ. ແມ່ນ. ມັນບໍ່ເຄີຍເຫັນໃດ໋ ຂ້ອຍກໍໄດ້ເຄີຍເຫັນຄັ້ງແລກນີ້ປາ ຈັກປາແບບໃດ ມີຫົວໜວດ ກໍແມວ ປາແມວ ວ້າ ເອີ້ນປາແມວກໍເປັນບາດນີ້ພີ່ນ້ອງເອີຍ. ຈັກປາຫຍັງເຂົາເອີ້ນ ບໍ່ຮູ້ຊື່ເລີຍ. ເອົາ ມີແຕ່ຊັ້ນແຫຼະອ້າຍເນາະ ມີແຕ່ກິນເຂົ້າກິນນ້ຳ ຈັ່ງພາກັນບຸກງານຕໍ່ ບຸກງານຕໍ່ ແລ້ວກໍຊິເຮັດຫຍັງກໍຕໍ່ ບັດໄປຂຸດອັນນັ້ນບໍ່? ຂຸດຕາໜ່າງອາເບີຍບໍ່? ແມ່ນ. ຖ້າວ່າເຮັດຕົວນີ້ແລ້ວໄວກໍ ຖ້າວ່າມັນຍັງບໍ່ຮ້ອນກໍເຮັດຕໍ່ ຖ້າວ່າມັນຮ້ອນກໍພັກຕອນແລງອີກ ອັນນັ້ນກໍ ໂດຍ ມີແຕ່ຄ່ອຍເຮັດໄປທີລະຂັ້ນຕອນ. ແມ່ນ. ຖ້າວ່າຊິເຮັດໄວ ມັນແດດຊ່ວງນີ້. ແມ່ນ. ແດດຫຼາຍ ຖ້າວ່າມັນບົດຄືເດືອນ 11 12 ໃຄແດ່ເນາະ ມັນໜາວໜ້ອຍເນາະ ເຮັດຕອນໃດກໍໄດ້ອັນນັ້ນ. ແມ່ນ. ດີແຕ່ບໍ່ມີແຮງເຮັດ. ໂດຍ. ຂະໜາດມັນໜາວກໍຍັງມີພັກຜ່ອນນະ ມັນເມື່ອຍເດ້. ອັນນີ້ກໍຄອກໄກ່ລໍເອົາບ່າວສັນຍາຂຶ້ນມາ. ບໍ່ເປັນຫຍັງ ດຽວໃຫ້ບ່າວສັນຍາເພິ່ນຂຶ້ນມາເຮັດ ເພາະວ່າເຮັດ ເພິ່ນວ່າຊິເຮັດເອງນະ. ແມ່ນແຫຼະ. ແມ່ນ. ແຕ່ເພິ່ນເອົາແບບເພິ່ນເອງເດ້ ຈັ່ງໃດ. ໂດຍ. ເຮົາໄປເຮັດມັນມົວ ມັນບໍ່ງາມເດ້. ແມ່ນ. ຕ້ອງໃຫ້ທາງບ່າວສັນຍາເພິ່ນເຮັດອອກແບບເນາະ ທາງຜູ້ໃຫຍ່ໃຈດີເພິ່ນມັກແບບໃດແບບໃດ. ໂດຍ. ຜູ້ໃຫຍ່ໃຈດີເພິ່ນກໍຊື້ໄກ່ມາໃຫ້ທາງບ່າວຍານີ້ ມາໃຫ້ທາງອ້າຍແກ້ວເພິ່ນ ພີ່ນ້ອງເນາະ. ໂດຍ. ໂອ້ ຫຼັກນະກໍງາມຢູ່ເດ້ ອ້າຍແກ້ວ ຫຼັກໄມ້ຫຍັງເດ້ນະເນາະ. ແມ່ນ. ມັນແກ່ນຄັກເດ້ນີ້ ເພິ່ນເອົາມາ. ຊິເອົາກໍບໍ່ມີແນວຕັດຄືເກົ່າແລ້ວ. ແມ່ນໆໆ. ແມ່ນ. ມີແນວຕັດເນາະ. ໂດຍ. ກະວ່າຊິເຮັດໄດ້ຢູ່ບໍ່ເຕົາ ສົມມຸດວ່າແລ້ວວຽກບັດນີ້ ເຕົານ້ອຍນີ້ນີ້ ຫຶ? ໄດ້ຢູ່. ຂຸດຫາເອົາໄມ້ນຳມັນນີ້ແຫຼະ ສອດໃສ່ ໂດຍ ສອດໃສ່ເດັດໄມ້ໃຫ້ບໍ່ຫຼາຍໆ. ບໍ່ໄດ້ເຜົາຖ່ານນະນະ. ຂ້ອຍເຫັນຫຼາຍໄມ້ ຂ້ອຍໄປເລາະເບິ່ງມື້ນະ ເຫັນບໍ່? ແມ່ນ. ພຸ້ນ ແຖວພຸ້ນ ໄມ້ວິກມື້ນະ ເຕີແບກ ເຈົ້າແບກມານີ້ຍັງໃຫ້ມີຢູ່ເດ້. ອັນເດ້ນະ. ເອີ ໃນສົນນະ ຍັງມີຢູ່. ເອີ ມາຮອນໃສ່ ຮອນໃສ່. ໂດຍ ເຮົາຕັດກະປະມານນີ້ລະ. ກໍອັນນັ້ນເຮົາເຕົານ້ອຍເດ້. ເຮັດດ້າມສອງສອບ ສອງສອບ ສາມສອບພໍດີ. ສອບໜຶ່ງມັນນ້ອຍໂພດ ມັນເສຍເວລາ. ເອົາສາມສອບເລີຍ. ໂດຍ. ເຮັດສາມສອບໂລດ ດັງມັນຈັ່ງແບບຈົກຂຶ້ນມາໄດ້ສາມສອບ. ໂອ້ ພໍດີ ພໍດີ ປະມານນັ້ນແຫຼະ. ຢ້ານບໍ່ໄດ້ສາມກໍໄດ້ສອງກໍຍັງດີ. ເອີ ບໍ່ໄດ້ສາມ. ອຸ້ຍ ໂອ້ ເຜິ້ງບໍ່? ແມ່ນ. ໂອ້ ຈະອອກເລກເຜິ້ງບໍ່ຈັກ ເຜິ້ງມາຕຳໄມ້ແກ້ວພີ່ນ້ອງ ຮຽບຮ້ອຍ. ອອກເລກເຜິ້ງເອົາເດີ ມື້ແລງເດີ. ເຮີ້ຍ ແມ່ນບໍ່ ມື້ແລງເລກອອກບໍ່? ບໍ່ແມ່ນເນາະ. ບໍ່ແມ່ນ ມື້ວານນີ້ອອກແລ້ວ. ມື້ຮືເນາະ. ແມ່ນ. ໂອເຄ ຕຽມລໍ ຕຽມລໍ. ຂ້ອຍຢ້ານນະ. ຢ້ານບໍ່? ແມ່ນ ມັນເຈັບເນາະ. ໂອ້ ເຈັບແລ້ວມັນຕອດ ມັນຫາບໍ່ຕອດດອກ ເພິ່ນມາບອກເລກຊື່ຈັກ. ແລ້ວມາໃສນະ? ເອົ້າ ມາໃສນີ້? ເປັນກົບແລ້ວບາດນີ້. ເປັນກົບເປັນຂຽດແລ້ວບາດນີ້ ຕາຍບາດນີ້. ໂອ້ຍ ມາຢູ່ແຖວປ່າແຖວດອນບາດນີ້ ເປັນກົບເປັນຂຽດ. ໂອ້ ຕາຍເລີຍເນາະ. ນຸ່ງສົງນຸ່ງເສື້ອນີ້ເດີ ໄປນຸ່ງສົງກ່ອນ. ເພິ່ນບໍ່ໄດ້ນຸ່ງສົງ. ເພິ່ນອັນນັ້ນ. ອໍ ເພິ່ນຖ່າຍເດ້. ເພິ່ນຖ່າຍເນາະ. ແມ່ນ. ອີຫຍັງ? ເປັນຫຍັງ? ອໍ ໃຫ້ລ້າງບໍ່? ເອົາ ໃຫ້ທາງອ້າຍແກ້ວເພິ່ນໄປລ້າງອັນນັ້ນກ່ອນພີ່ນ້ອງເນາະ ລ້າງແກະ. ພີ່ນ້ອງເອີຍເນາະ ກໍຄືມື້ນີ້ກໍມາ ເຂົ້າມາຫາທາງອ້າຍແກ້ວຕອນເຊົ້າເນາະພີ່ນ້ອງ ເຂົ້າມາເບິ່ງປາເພິ່ນເນາະພີ່ນ້ອງ ເຂົ້າມາເບິ່ງວ່າເພິ່ນຢາມມອງຊິຖືກຫຼາຍກວ່າເກົ່າບໍ່ ແລ້ວກໍສຸດທ້າຍກໍໄດ້ສີ່ໂຕ ກໍຖືວ່າຍັງດີພີ່ນ້ອງ ໄຄກວ່າມື້ທຳອິດເນາະ ຖືວ່າໂຊກດີໄປ ຖືວ່າໄດ້ກິນກຸ້ມຄອບຄົວແລ້ວເນາະພີ່ນ້ອງ ເພາະວ່າທາງອ້າຍແກ້ວເພິ່ນກໍຂະຫຍັນພີ່ນ້ອງເອີຍ ຂະຫຍັນທຳມາຫາກິນ ບໍ່ວ່າຊິເປັນເລື່ອງວຽກເລື່ອງງານເນາະ ລາວກໍໄດ້ແລ່ນຊ້າຍແລ່ນຂວາ ລາວກໍໄດ້ພີ່ນ້ອງເອີຍ ກໍບໍ່ຕິເພິ່ນທີ່ເພິ່ນເມື່ອຍເນາະ ກໍເຮັດຕາມອັນຂັ້ນຕອນຫັ້ນແຫຼະພີ່ນ້ອງເນາະ ເພິ່ນຍາມກາງເວັນເຮົາກໍພັກພີ່ນ້ອງ ພາເພິ່ນພັກເນາະ ຖ້າບ່າວນ້ອຍເຫັນນີ້ກາງເວັນ ບ່າວນ້ອຍກໍຈະບອກເລີຍເນາະ ເຮັດວຽກນີ້ ບ່າວນ້ອຍຈະບໍ່ໃຫ້ເພິ່ນເຮັດເນາະ ເພາະວ່າໃຫ້ເພິ່ນພັກຜ່ອນວ່າຊັ້ນເນາະ ຢ້ານເປັນໄຂ້ເປັນໜາວນີ້ ໂອ້ໂຫ ແຮງອັນຕະລາຍເລີຍພີ່ນ້ອງເອີຍເນາະ ແຕ່ວ່າຢ້ານເປັນໄຂ້ແລ້ວບັດນີ້ເຮັດວຽກບໍ່ໄດ້ ແຮງໜັກກວ່າເກົ່າພີ່ນ້ອງເອີຍເນາະ. ໂອເຄຊະພີ່ນ້ອງ ດຽວທາງບ່າວນ້ອຍກໍຊິໄປຫາກິນເຂົ້າກິນນ້ຳກ່ອນເນາະ ແລ້ວກໍຊິເຂົ້າມາອັບເດດເລື່ອງຕາໜ່າງຫຼັກຮົ້ວນີ້ເນາະ ເພາະວ່າຍັງເຫຼືອໜ້ອຍໜຶ່ງ ແລ້ວກໍຊິມາເຮັດປະຕູ ຕໍ່ໄປກໍຊິເຮັດຮົ້ວອາເບີຍເລີຍເນາະພີ່ນ້ອງ ສຳເລັດພາລະກິດແລ້ວກໍເຮັດຄອກໄກ່ບໍ່ຫຍ້າຕໍ່ວ່າຊັ້ນຊະເນາະ ກໍຍັງມີອີກຫຼາຍເລື່ອງເນາະພີ່ນ້ອງ ດຽວບ່າວນ້ອຍກໍຊິເຂົ້າມາອັບເດດໄປເລື້ອຍໆ ເລື້ອຍໆ ພີ່ນ້ອງເນາະ ເບິ່ງກັນຍາວໆ ພີ່ນ້ອງເນາະ. ສຳລັບຄລິບນີ້ກໍທາງບ່າວນ້ອຍຂໍໂຕໄປກ່ອນ ເອົາໄວ້ຄລິບໜ້າຈັ່ງພໍ້ກັນໃໝ່. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.